າຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ. ພົບກັນມື້ນີ້ ເຮົາຈະມາອັບເດດກ່ຽວກັບຂໍ້ມູນຂ່າວສານ ໂຄງການກໍ່ສ້າງຂົວຂ້າມນ້ຳຂອງແຫ່ງທີ 2 ວຽງຈັນ-ໜອງຄາຍ. ກ່ອນຈະໄປຮັບຮູ້ຂໍ້ມູນຂ່າວສານໂຄງການດັ່ງກ່າວ, ເຮົາມາຫວນຄືນກ່ຽວກັບຂົວມິດຕະພາບແຫ່ງທີ 1 ກັນກ່ອນເນາະ. ຂົວມິດຕະພາບລາວໄທແຫ່ງທີ 1 ທີ່ເຊື່ອມຕໍ່ລະຫວ່າງນະຄອນຫຼວງວຽງຈັນ ປະເທດລາວ ແລະ ຈັງຫວັດໜອງຄາຍ ປະເທດໄທ ແມ່ນຂົວຂ້າມນ້ຳຂອງແຫ່ງທຳອິດທີ່ເຊື່ອມຕໍ່ສອງປະເທດລາວໄທ. ຂົວແຫ່ງນີ້ໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 8 ເມສາ ປີ 1994 ຊຶ່ງເປັນສັນຍະລັກສາຍພົວພັນອັນແໜ້ນແຟ້ນທາງດ້ານປະຫວັດສາດ, ວັດທະນະທຳ ແລະ ເສດຖະກິດ. ການກໍ່ສ້າງຂົວໄດ້ຮັບການສະໜັບສະໜູນຈາກລັດຖະບານອອສເຕຣເລຍ ເພື່ອເປັນການຊ່ວຍເຫຼືອລ້າ. ຂົວດັ່ງກ່າວມີຄວາມຍາວເຖິງ 1,170 ແມັດ, ມີທັງເສັ້ນທາງສຳລັບລົດຍົນ, ລົດໄຟຟ້າ ແລະ ທາງຍ່າງ. ນອກຈາກເປັນສູນກາງການຄ້າ ແລະ ການທ່ອງທ່ຽວແລ້ວ, ຂົວດັ່ງກ່າວຍັງມີບົດບາດສຳຄັນໃນການຂົນສົ່ງສິນຄ້າ ແລະ ອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນສອງປະເທດ. ແຜນການສ້າງຂົວໃໝ່ແຫ່ງທີ 2 ວຽງຈັນ-ໜອງຄາຍ ເພື່ອຮອງຮັບການເຕີບໂຕທາງດ້ານການຄ້າ ແລະ ການທ່ອງທ່ຽວລະຫວ່າງປະເທດ, ລັດຖະບານແຫ່ງ ສປປ ລາວ ແລະ ລັດຖະບານໄທ ໄດ້ມີແນວຄິດທີ່ຈະສ້າງສະພານ ຫຼື ຂົວແຫ່ງທີ 2 ວຽງຈັນ-ໜອງຄາຍຂຶ້ນ. ແຜນນີ້ມີຈຸດປະສົງເພື່ອຫຼຸດຜ່ອນຄວາມແອອັດຂອງການສັນຈອນຢູ່ຂົວແຫ່ງທີ 1 ຊຶ່ງໃນແຕ່ລະວັນມີການຂົນສົ່ງສິນຄ້າ ແລະ ນັກທ່ອງທ່ຽວເປັນຈຳນວນຫຼວງຫຼາຍ. ຂົວແຫ່ງນີ້ຈະຊ່ວຍເພີ່ມຄວາມສະດວກໃນການຂົນສົ່ງສິນຄ້າຈາກຕາເວັນອອກສຽງເໜືອຂອງໄທໄປຍັງນະຄອນຫຼວງວຽງຈັນ ແລະ ສືບຕໍ່ໄປຍັງຈຸດໝາຍປາຍທາງອື່ນໆໃນຫຼາຍປະເທດ. ການກໍ່ສ້າງຂົວແຫ່ງໃໝ່ຍັງເປັນສ່ວນໜຶ່ງຂອງການພັດທະນາພື້ນຖານໂຄງລ່າງເພື່ອຮອງຮັບເສດຖະກິດໃນອະນາຄົດ, ເຮັດໃຫ້ການເຊື່ອມໂຍງລະບົບໂລຈິສຕິກໃນພາກພື້ນດີຂຶ້ນກວ່າເກົ່າ. ສະຖານທີ່ກໍ່ສ້າງຂົວແຫ່ງໃໝ່ແມ່ນຢູ່ໃກ້ກັບຂົວແຫ່ງທຳອິດ, ແຕ່ກໍຍັງຢູ່ໃນຂັ້ນຕອນຂອງການສຶກສາ ແລະ ຕົກລົງການຮ່ວມມືລະຫວ່າງສອງປະເທດ. ໂຄງການນີ້ຄາດວ່າຈະເປັນການລົງທຶນຮ່ວມກັນ ແລະ ຈະໄດ້ຍົກລະດັບຄວາມສຳຄັນທາງດ້ານເສດຖະກິດຂອງລາວ ແລະ ໄທ ໃຫ້ກ້າວໄປອີກໜຶ່ງບາດກ້າວ. ແຜນການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 2 ວຽງຈັນ-ໜອງຄາຍ ແມ່ນໂຄງການສຳຄັນຮ່ວມມືລະຫວ່າງລາວ, ໄທ ແລະ ຈີນ ເພື່ອເຊື່ອມຕໍ່ລະບົບທາງລົດໄຟ ແລະ ເສດຖະກິດໃນພາກພື້ນ. ຂົວແຫ່ງໃໝ່ແຫ່ງນີ້ຈະຖືກສ້າງຂຶ້ນຫ່າງຈາກຂົວແຫ່ງທີ 1 ປະມານ 30 ແມັດ, ໂດຍຈະຢູ່ດ້ານລຸ່ມແມ່ນ້ຳຂອງ. ຈຸດປະສົງຫຼັກເພື່ອຮອງຮັບການຂົນສົ່ງສິນຄ້າ ແລະ ຜູ້ໂດຍສານທີ່ເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນການເຊື່ອມຕໍ່ທາງລົດໄຟລາວ-ຈີນ ເຂົ້າກັບໂຄງການລົດໄຟຄວາມໄວສູງຂອງໄທ. ຂົວແຫ່ງໃໝ່ນີ້ຈະເປັນຂົວລົດໄຟ ແລະ ຈະປະກອບມີລາງລົດໄຟຂະໜາດ 1 ແມັດ ຈຳນວນສອງລາງ, ລາງລົດໄຟຂະໜາດມາດຕະຖານ 1,435 ແມັດ ສຳລັບລົດໄຟຄວາມໄວສູງຈຳນວນສອງລາງ. ການສຳຫຼວດ ແລະ ການອອກແບບ ຄາດວ່າຈະສຳເລັດໃນທ້າຍເດືອນກັນຍາ 2025 ນີ້. ການກໍ່ສ້າງຄາດວ່າຈະເລີ່ມຕົ້ນໃນໄຕມາດທີ 3 ຂອງປີ 2026. ຄາດວ່າໂຄງການຈະສຳເລັດ ແລະ ເປີດນຳໃຊ້ຢ່າງເປັນທາງການໃນປີ 2029. ທາງລົດໄຟຂະໜາດມາດຕະຖານ. ທາງລົດໄຟຂະໜາດມາດຕະຖານຈະສິ້ນສຸດຢູ່ທີ່ຝັ່ງ ສປປ ລາວ ເພື່ອເຊື່ອມຕໍ່ໃນອະນາຄົດ, ໃນຂະນະທີ່ລົດໄຟຂະໜາດ 1 ແມັດ ຈະເຊື່ອມຕໍ່ເຂົ້າກັບທາງລົດໄຟທີ່ມີຢູ່ແລ້ວ. ໂຄງການນີ້ມີຄວາມສຳຄັນຫຼາຍຕໍ່ການເພີ່ມທ່າແຮງທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ ລະຫວ່າງ ສປປ ລາວ, ໄທ ແລະ ຈີນ ໃຫ້ມີຄວາມສະດວກ, ຄວາມວ່ອງໄວຂຶ້ນ. ນອກຈາກນີ້ຍັງເປັນການອອກແບບທີ່ສວຍງາມ ໂດຍປະສົມປະສານສິລະປະຂອງລ້ານຊ້າງເຂົ້າໄປນຳ ເພື່ອເປັນສັນຍະລັກຄວາມສຳພັນທີ່ດີງາມລະຫວ່າງສອງຊາດ.